ຄົນເຈັບຊື່ວ່າແມ່ຄຳມີ ອາຍຸ 40 ປີ ຢູ່ບ້ານບຸ້ງແກ້ວ ເມືອງສຸຂຸມາ ແຂວງຈຳປາສັກ. ເຂົ້າມານອນໂຮງໝໍໃນຄ່ຳວັນທີ 19 ເດືອນ 5 2023 ເວລາ 10 ໂມງຕົງ. ເຂົ້າມາໄດ້ 1 ວັນແລ້ວ. ເຂົ້າມາດ້ວຍອາການຊາມື ແລະ ຢູ່ຕີນ, ຜິວໜັງມີອາການອັກເສບ ແລະ ເປັນຜື່ນແດງ, ບາງຄັ້ງອາດມີອາການເຈັບດີດ ເນື່ອງຈາກຄົນເຈັບມີອາການຂາດວິຕາມິນ B6. ດັ່ງນັ້ນ ທາງແຜນການຂອງໝໍຈຶ່ງໄດ້ສັກວິຕາມິນ B6 ໃຫ້ແກ່ຄົນເຈັບ, ສັກເຂົ້າທາງ IM. ສະບາຍດີແມ່. ສະບາຍດີ. ໂດຍ ຢູ່ ຊື່ຫຍັງແດ່? ຊື່ແມ່ຄຳມີ. ໂດຍ ຢູ່ບ້ານໃດ? ຢູ່ບ້ານບຸ້ງແກ້ວ ເມືອງສຸຂຸມາ ແຂວງຈຳປາສັກ. ໂດຍ ລູກເອງມີຊື່ວ່າ ນາງແຟນຕາ ພິມພິລາວັນ ເປັນນັກສຶກສາການແພດ. ມື້ນີ້ໄດ້ຮັບໜ້າທີ່ມາສັກຢາໃຫ້ແມ່ເດີ. ສັກເຂົ້າທາງກ້າມຊີ້ນກະໂພກ. ຢາທີ່ສັກແມ່ນວິຕາມິນ B6. ຈຸດປະສົງແມ່ນຊ່ວຍໃຫ້ແມ່ໄດ້ມີພູມຄຸ້ມກັນທີ່ແຂງແຮງຂຶ້ນ ແລະ ຊ່ວຍລົດຄວາມສ່ຽງໃນການເປັນໂລກຫົວໃຈ, ຊ່ວຍປ້ອງກັນໂລກປະສາດ, ໂລກຜິວໜັງ. ແມ່ເຄີຍມີອາການແພ້ຢາບໍ່ເດ້? ບໍ່. ໂດຍ ຖ້າບໍ່ມີ ລູກຂໍກວດຢາເດີ. ໂດຍ. ໂດຍ ແມ່ຖ້າຄາວໜຶ່ງເດີ. ຄ່ອຍໆ ມັນຊິແຕກ. ສຳລີປຽກ. ກວນແມ່ນອນຂວ້ຳເດີ ຂໍອະນຸຍາດເດີ. ສຳລັບການແບ່ງກົ້ນແມ່ນແບ່ງ ເຮົາຈະໃຊ້ວິທີດັ່ງນີ້ ດ້ານເທິງເບື້ອງນອກແຕ່ກະດູກອີລີອັກ ຫາດ້ານໃນກະດູກສະກອມ ແຕ່ກະດູກສະກອມລົງຫາກະດູກກົກສິດ ແຕ່ກະດູກກົກສິດຕາມຮອຍພັບກົ້ນຫາກະດູກກົກຂາ ແຕ່ກະດູກກົກຂາຂຶ້ນໄປຫາກະດູກອີລີອັກ ເລືອກເອົາ 1/4 ຂອງການແບ່ງທີ່ຈະໃຊ້. ໃນການສັກຢາແມ່ນ ເຮົາຈະຄຳນຶງເຖິງສອງໄວໜຶ່ງຊ້າ ຄື ສັກໄວ ຖອດໄວ ບີບນ້ຳຢາເຂົ້າຊ້າໆ. ທຳອິດແມ່ນຕັ້ງເປັນມຸມ 45 ອົງສາ ຖ້າເອົາເຂັມລົງແມ່ນປ່ຽນເປັນມຸມ 90 ທັນທີ. ດູດຢາຂຶ້ນ ຖ້າມີເລືອດອອກ ແມ່ນເຮົາສັກຖືກເສັ້ນເລືອດ ແມ່ນສັກຜິດ ຖ້າບໍ່ຜິດແມ່ນເຮົາຈະບີບຢາເຂົ້າເລີຍ. ໂດຍ ແລ້ວລະເດີແມ່. ແລະ ການກິນອາຫານແມ່ນກິນໄຂ່ ໝາກກ້ວຍ ປາ ຕັບ ພວກໄຂ່ແດງ ໝາກໂມເນາະ ເພື່ອເສີມສ້າງວິຕາມິນ. ຖ້າມີອາການຜື່ນຄັນ ຫາຍໃຈບໍ່ອອກ ແມ່ນໃຫ້ແຈ້ງໝໍເລີຍເດີ. ໂດຍ ເຊີນແມ່ພັກຜ່ອນໄດ້. ຄົນເຈັບເຂົ້າມາໃນວັນທີ 19 ເດືອນ 5 2023 ຢາທີ່ສັກແມ່ນວິຕາມິນ B6 ປະລິມານ 2 ml ຈຸດສັກແມ່ນໃນ M ອາການຫຼັງສັກແມ່ນບໍ່ມີອາການແພ້ຢາ. ຄຳແນະນຳແມ່ນໃຫ້ກິນອາຫານປະເພດປາ, ນົມ, ໄຂ່ແດງ, ຕັບ, ໝາກໄມ້ ທີ່ເສີມສ້າງວິຕາມິນ.